ຟ້າວມາ ຟ້າວມາ ຢ່າເຫງົາ. ເຫງົາແຮງດຽວນີ້ນີ້ ກໍເລີຍສົ່ງບ່າວໂຕກັບໄປຫາອັນນັ້ນກ່ອນຊະ ກັບໄປຢູ່ກັບບ່າວຄຳສີກ່ອນ ຢ້ານຄຶດສັ້ນເດ້ ເພາະວ່າດຽວນີ້ຄົນຄຶດສັ້ນມັນກໍມີຫຼາຍເນາະ. ດຶງຈັ່ງຊີ້ ອີຫ່ານັ້ນກໍດຶງຈ່ອງມາ ອີນັ້ນກໍເຈັບທ້ອງແຮງເນາະ ອີນັ້ນກໍເຈັບທ້ອງ ກູກໍດຶງຈັ່ງຊີ້ ດຶງປະຕູໄວ້ຂ້າງໜຶ່ງ ແລ້ວກໍນັ່ງຈັ່ງຊີ້ ແລ້ວກໍລົດກໍຄຶກຄັກ ຄຶກຄັກ ຄຶກຄັກຈັ່ງຊີ້ຢູ່. ໂອ້ຍ ແມ່ມຶງເອີຍ. ສະບາຍດີພໍ່ແມ່ພີ່ນ້ອງເນາະ ຕອນນີ້ເຮົາກໍຍັງຢູ່ນະຄອນຫຼວງວຽງຈັນເນາະທຸກຄົນ. ທຳອິດວ່າຊິເມືອແຕ່ມື້ວານນີ້ແຫຼະ ຄາໄປຖ່າຍລາຍການກັບເຈມກູດ ແຕ່ວ່າຮອດມື້ມັນກະ ເຂົາກໍຄາວຽກ ກໍເລີຍບໍ່ໄດ້ຖ່າຍ ເຮົາກໍເລີຍຈຳເປັນຕ້ອງໄດ້ຢູ່ນີ້ອີກຄືນໜຶ່ງ. ແຕ່ວ່າບ່າວໂຕນະເພິ່ນຊິກັບ 7 ໂມງຈະໄປສົ່ງເພິ່ນຢູ່ຄິວລົດ. ສາເຫດທີ່ກັບນີ້ກໍຄືແບບມີວຽກດ່ວນ ຈຳເປັນແຮງ ເພາະວ່າດຽວນີ້ນີ້ສ່ຽວໂທມາເນາະ ສ່ຽວຄຳສີໂທມາ ຢູ່ຜູ້ດຽວ ດຽວນີ້ຄຳສີອຸກໃຈແຮງ ມາດ່ວນວ່າຊັ້ນ. ຢ້ານແຫຼະ ຢ້ານເພິ່ນຄຶດສັ້ນໄປໂດດຂົວອີ່ສັງຫັ້ນນະ ກໍເລີຍແບບສົ່ງບ່າວໂຕເມືອກ່ອນ. ແຊັດມາໃສ່ເບິ່ງ ຫຼືວ່າຈັ່ງໃດ? ແຊັດມາໃສ່ຢູ່ ວ່າ ໂອ້ ດຽວນີ້ຄຶດໜັກຫຼາຍເພິ່ນວ່າ ທໍ້ແທ້ກັບຊີວິດ. ຈຳເປັນເນາະທຸກຄົນເນາະ ບ່າວໂຕກໍເລີຍຈຳເປັນຕ້ອງໄດ້ຫອບເມືອປະບ່າວວິກກ່ອນ. ໂອ້ ດີໂຕນ ມັນບໍ່ເລີກກັນດອກ ຜິດກັນຊື່ ດຽວກໍຄືນດີກັນດອກ ຄຳສີນະ ຂ້ອຍເຫັນຫຼາຍເທື່ອແລ້ວ. ແຕ່ວ່າຄາວນີ້ນີ້ອີ່ຫຼີແນ່ນອນ ແຊັດມາວ່າເຫງົາແຮງ ດຽວນີ້ກໍເລີຍແບບ ເອົາ ໃຫ້ບ່າວໂຕກັບກ່ອນຊະ ເພາະວ່າກໍເປັນຫ່ວງທາງນັ້ນແດ່ເນາະ ເປັນຫ່ວງທາງນັ້ນແດ່. ມື້ໃດມາ ມື້ໃດມາເວີຍ ເດ້ ມື້ໃດມາ ມື້ໃດມາເວີຍ. ຟ້າວມາ ຟ້າວມາ ຢ່າເຫງົາ. ເຫງົາແຮງດຽວນີ້ນີ້ ກໍເລີຍສົ່ງບ່າວໂຕກັບໄປຫາອັນນັ້ນກ່ອນຊະ ກັບໄປຢູ່ກັບບ່າວຄຳສີກ່ອນ ຢ້ານຄຶດສັ້ນເດ້ ເພາະວ່າດຽວນີ້ຄົນຄຶດສັ້ນມັນກໍມີຫຼາຍເນາະ. ອົກຫັກນີ້ ໂອ້ຍ ຄຶດສັ້ນນີ້ກໍຮຽບຮ້ອຍແລ້ວ. ໃຊ້ໄຟໄໝ້ ຮະ? ຂົວເຂົາຍັງໃຊ້ໄຟໄໝ້ຫວາ? ອັນໃດ? ຂົວປາກເຊ. ແຮງໄປສະບາຍຊ້ຳບາດນີ້ ກໍເລີຍແບບ ຄືຢູ່ປາກເຊນີ້ ເວລາໃຜອົກຫັກອີ່ຫຍັງນີ້ ມັກຈະຄຶດສັ້ນເນາະ ເພາະວ່າເຂົານິຍົມໄປໂດດຂົວອີ່ສັງ ກໍເລີຍແບບ ເຮົາກໍເລີຍຢ້ານ. ບ່າວໂຕກໍເລີຍຊິຂີ່ລົດໂດຍສານເມືອ. ຖ້າໄປເບິ່ງຄລິບບ່າວໂຕເນາະ ຂີ່ລົດໂດຍສານຄັ້ງແລກ ຕ້ອງຂຽນໃສ່ແບບນັ້ນເດ້ ຂີ່ຄັ້ງທີສອງກໍບໍ່ວ່າ ຕ້ອງໃສ່ວ່າຄັ້ງແລກ. ໄປເບິ່ງນອນມັນເປັນຈັ່ງໃດ ການໃຊ້ຊີວິດ. ແຕ່ກີ້ກູເຄີຍຂີ່ລົດໂດຍສານ ແຕ່ກີ້ຫາທາງມັນຍາກ ຊິເລົ່າສູ່ຟັງ ທາງມັນຍາກ ທາງນີ້ຍາກແຮງອີ່ຫຼີ ທາງຢູ່ລາວນະ. ໂອ້ ຍາກ ແຕ່ກີ້ມານີ້ລົດໂດຍສານ ຍາກ ແລ້ວກໍແຄບອີກເດ້. ໝູ່ບອກລົດໂດຍສານ ແລ້ວກໍຕອນກູມານະເຈັບທ້ອງປວດຂີ້ແຮງຂະໜາດ ແລ້ວຢູ່ໃນຫ້ອງນ້ຳຫາ ມຶງຕ້ອງ ກ່ອນມຶງຊິຂຶ້ນ ມຶງຢ່າລືມເດີ ມຶງຕ້ອງຕຽມເຈ້ຍໄປ ໃສ່ໃນຖົງມຶງນະ ຕ້ອງຕຽມເຈ້ຍໄປ ເພາະວ່າຫ້ອງນ້ຳນະ ເຂົາບໍ່ໄດ້ມີອີ່ຫຍັງໃຫ້ມຶງ ຂີ້ຫາໄດ້ ແຕ່ມັນບໍ່ມີຫ້ອງນ້ຳ ແຕ່ມັນບໍ່ມີເຈ້ຍເຊັດ. ບໍ່ໃຊ່ ກູຄິດພາບເລີຍ ກູກໍຮູ້ແລ້ວ ກູກໍກຽມເຈ້ຍໄປ ກູກໍເຂົ້າໄປຂີ້ບາດນີ້ ເຂົ້າໄປຂີ້ຢູ່ ມັນກໍເປັນລົດ ລົດເນາະ ຫ້ອງນ້ຳມັນຈະຢູ່ຊັ້ນລຸ່ມ ເຈັບທ້ອງແຮງ ກໍບໍ່ຢາກຂີ່ດອກ ຖ້າເປັນໄປໄດ້ຂ້ອຍກໍບໍ່ຢາກຂີ່ຢູ່ໃນລົດເມດອກທຸກຄົນ. ມານີ້ລົດໂດຍສານຢູ່ລາວນີ້ ເຂົາຈະເດີນທາງກາງຄືນເນາະ 8 ໂມງຫາ 1 ໂມງ 2 ໂມງກາງຄືນ ຫາເຊົ້າ ອອກ 8 ໂມງເຊົ້າ ຮອດພຸ້ນກະ ອອກ 8 ໂມງແລງ ຮອດປາກເຊກະ 8 ໂມງເຊົ້າ 600-700 ກິໂລ ປວດຂີ້ແຮງ ມາຕອນນະ ກູກໍເລີຍຫຼາບຈື່ ຫຼັງຈາກນັ້ນມາກໍບໍ່ໄດ້ຂີ່ລົດໂດຍສານເລີຍ ປວດຂີ້ແຮງ ຂ້ອຍກໍເຂົ້າໄປຂີ້ຢູ່ໃນລຸ່ມ ຫຼັງລົດໂດຍສານ ຢູ່ລຸ່ມ ລົງໄປຂີ້ຫາ ນ້ຳບໍ່ມີ ຖືເຈ້ຍເຂົ້າໄປໂອເຄແລ້ວ ລັອກບໍ່ມີປະຕູ ປະຕູບໍ່ມີລັອກ ຫົວປະຕູບໍ່ມີລັອກ ປະຕູບໍ່ມີລັອກອີກ ປະຕູບໍ່ມີລັອກ ແຕ່ກູຊິເຮັດທ່າໃຫ້ເບິ່ງເດີວ່າກູຂີ້ມັນເປັນຈັ່ງໃດ ປະຕູມັນບໍ່ມີລັອກ ເອົ້າ ເວລາຂ້ອຍເຂົ້າໄປຂີ້ເນາະ ແມ່ນປະຕູຫັ້ນບໍ່ມີລັອກ ປະຕູລົດໂດຍສານນະ ກູກໍເຂົ້າໄປຂີ້ປຶບ ກູກໍນັ່ງຂີ້ຈຶກແບບນີ້ແຫຼະ ນັ່ງຂີ້ປຶບ ມືໜຶ່ງນີ້ກູກໍດຶງປະຕູໄວ້ ແລ້ວມັນກໍມີຄົນມາຂີ້ອີກ ບາດນີ້ມຶງເຂົ້າໃຈບໍ່? ມີຄົນອີຫ່ານະກໍປວດຂີ້ ແລ້ວມັນກໍດຶງກັບກູຈັ່ງຊີ້ ສົ່ງກູກໍຍັງຂີ້ຈັ່ງຊີ້ຢູ່ ຂີ້ກໍເຈັບທ້ອງກໍດຶງກັນຊີ້ ຄົນຍັງເຂົ້າທາງນັ້ນກໍ ອອກໄດ້ບໍ່ບ່າວ ອອກກ່ອນໄດ້ບໍ່ ວ່າຊັ້ນ ຂ້ອຍເຈັບທ້ອງ ຂ້ອຍກໍເຈັບທ້ອງ ກໍດຶງປະຕູກັນຈັ່ງຊີ້ຢູ່. ແລ້ວກໍໝູ່ບອກທາງລົດໂດຍສານຫາ ທາງມັນຍາກບາດນີ້ ມັນກໍຂີ່ ມັນກໍຈັ່ງຊີ້ແຫຼະ ກຶກກັກ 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 ນ້ຳຂີ້ກໍພວດ ພວດ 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 ກູກໍດຶງຈັ່ງຊີ້ ມືໜຶ່ງດຶງຈັ່ງຊີ້ ອີຫ່ານັ້ນກໍດຶງຈ່ອງມາ ອີນັ້ນກໍເຈັບທ້ອງແຮງເນາະ ອີນັ້ນກໍເຈັບທ້ອງ ກູກໍດຶງຈັ່ງຊີ້ ດຶງປະຕູໄວ້ຂ້າງໜຶ່ງ ແລ້ວກໍນັ່ງຈັ່ງຊີ້ ແລ້ວກໍລົດກໍຄຶກຄັກ ຄຶກຄັກ ຄຶກຄັກ ຄຶກຄັກຈັ່ງຊີ້ຢູ່. ໂອ້ຍ ແມ່ມຶງເອີຍ ກູກໍຫຼາບຕາຍຫາຍຂີ້. ກູກໍເລີຍວ່າ ໂອ້ ກູຊິໄປຂີ້ແມ່ມັນຈັກເທື່ອເບິ່ງ ລົດນີ້ນະ ມັນຊິມາຍາກແທ້ວະ. ຫ້ອງນ້ຳມັນຈະເປັນແບບນັ້ນນະ ລັອກກໍບໍ່ມີ. ຄັນຂຶ້ນລົດທີ່ມັນຍັງຄັນໃໝ່ໆນີ້ກະໂອເຄຢູ່ ມຶງຕ້ອງໄປເລືອກ. ມຶງຂີ່ຫຍັງ? ຈິດປະສົງບໍ? ຈິດປະສົງ. ເອີ ໃຄແນ່. ຄັນໄປຂີ່ແບບລົດລຸ້ນເກົ່າໆໄປຫາ ໂອ້ຍ ລົດເກົ່າ ບ່ອນສາກກໍບໍ່ມີ ຜ້າຫົ່ມກໍເປັນເກົ່າໆ. ຄັນຖືກລົດດີກໍງາມໄປ ຄັນຖືກລົດບໍ່ດີກໍຄືວ່າຫັ້ນແຫຼະ ຫ້ອງນ້ຳກໍບໍ່ມີໃຫ້ແຫຼະ. ເມື່ອຍສຸດເວລາຂຶ້ນຍົນ ຂຶ້ນລົດໂດຍສານແລ້ວໄປປວດຂີ້ນີ້ ໂອ້ຍ ລຳບາກຂະໜາດນີ້ ລຳບາກຂະໜາດ. ເອົາ ມີແຕ່ສົ່ງບ່າວໂຕ ດຽວຕອນແລງຊິໄປສົ່ງເພິ່ນເນາະ ໃຫ້ເພິ່ນກັບໄປຫາດູໃຈບ່າວຄຳສີກ່ອນ. ປ້າ ລົດນີ້ແຮງຫຍັບມາຮອດພີ້ເດີທຸກຄົນ ເຫັນບໍ່ນີ້? ຊິເຂົ້າໄປປ່ຽນກັບບ່າວອັນຢູ່ໄທພຸ້ນແຫຼະ ແຕກມາຮອດພີ້ ຫີນດອນໃສ່ຈົນສຸດພຸ້ນແຫຼະ. ເຫັນເຂົາຄອມເມັນນະ ເຫັນບໍ່? ບິກໃຫຍ່ ຂ້ອຍຖືກເລກກັບເຈົ້າ ເລກໄທເດ້ມັນອອກ 36. ອອກບໍ່? ເລກສອງໂຕເດ້. ໂອ້ ໂຕສອງໂຕຫັ້ນເດ້. ເອີ ມີຄົນຖືກເຊີຍເນາະ. ໂອ້ ຂ້ອຍຖືກຫວຍວ່າຊັ້ນ. ໂອ້ຍ ຂ້ອຍກໍບໍ່ໄດ້ຊື້ ຂ້ອຍກໍຊື້ແຕ່ເລກລາວ ແລ້ວມັນມາອອກເລກໄທທຸກຄົນ ອອກ 36 ນີ້ນະ ປ້າຍລົດຂ້ອຍນີ້ນະ 36 ມີຄົນຖືກ. ຕອນນີ້ເຮົາຢູ່ນີ້ກໍ ປ້າ ຢູ່ວຽງນີ້ ຊິເຂົ້າເກືອບ 10 ມື້ໄດ໋ ຄ່າຫ້ອງສອງສາມຫ້ອງກະ 1.2 ລ້ານຕໍ່ມື້ 1.2 ລ້ານຕໍ່ມື້ກະ 10 ມື້ກະ 12 ລ້ານ. ມານີ້ຄ່າໃຊ້ຈ່າຍນີ້ກໍຫຼາຍແຮງຂະໜາດທຸກຄົນ. ເຮົາກໍຕ້ອງມີການລົງທຶນແຫຼະ. ແມ່ນຢູ່ວ່າເງິນຢູທູບເຮົາມັນໄດ້ໜ້ອຍ ຄືບາງຄົນເຂົາກໍໄດ້ໜ້ອຍກໍບໍ່ລົງທຶນ. ກໍບໍ່ເພິ່ງເງິນໄດ້ໜ້ອຍ ເດີນທາງໄກກໍບໍ່ຢາກລົງທຶນໄປຖ່າຍຄລິບ. ມັນກໍແລ້ວແຕ່ການ ໃນມຸມມອງຂອງເຮົາ ການຄິດຂອງເຮົາທຸກຄົນ. ມານີ້ເຮົາ ຄືຂ້ອຍນີ້ກໍ ເອົ້າ ຢ່າງໜ້ອຍກໍໄດ້ໜ້ອຍຢູ່ ແຕ່ວ່າເຮົາລົງທຶນມາຖ່າຍເພື່ອໃຫ້ຄົນເບິ່ງນີ້ນະ ເຂົາກໍແບບ ເອົ້າ ມີຄວາມສຸກ ໄດ້ເຫັນຄລິບໃໝ່ໆ ໄດ້ເຫັນການຖ່າຍຄລິບແບບໃໝ່ໆ. ແຕ່ວ່າລົງທຶນມາຫຼາຍກໍຊ່າງມັນ. ຄັນຄົນເບິ່ງຄລິບຫຼາຍ ເຮົາກໍເປັນການລົງທຶນນີ້ແຫຼະ ເປັນການແບບສ່ຽງໄປ. ຄັນມີຄົນເບິ່ງຄລິບຫຼາຍ ເຮົາກໍໄດ້ທຶນ ໄດ້ກຳໄລໃນຄລິບນັ້ນ. ຄືນີ້ແຫຼະ ຂ້ອຍກໍເດີນທາງມາຖ່າຍຄລິບຢູ່ວຽງຈັນເນາະ ມາວຽກແດ່ ແລ້ວກໍເດີນທາງມາຖ່າຍນີ້ແດ່. ຖ່າຍຕອນນີ້ກໍຫົກ ເຈັດ ແປດ EP ແຫຼະ. ແຕ່ວ່າກໍໄຄແດ່ ແຕ່ວ່າເຮົາກໍເປັນຄົນທີ່ແບບຄົນຮູ້ຈັກຫຼາຍ ກໍບໍ່ໄດ້ເສຍເງິນໃຫ້ຄ່າຖ່າຍ. ມີແຕ່ລ້ຽງເຂົ້າລ້ຽງເບຍ ບາງທີກໍຖືກເຂົາລ້ຽງຊ້ຳ. ຄືໄປເຮືອນບ່າວທອມກໍໄປຖືກເຂົາລ້ຽງ ແລ້ວເຂົາເອົາເງິນໃຫ້ຊ້ຳຄ່ານ້ຳມັນ. ເຮົາກໍໂປຣໂມດສິນຄ້າໃຫ້ເຂົາແດ່ ໄຄແດ່ວ່າເຮົານີ້ຄົນຈັກຫຼາຍ ຖ່າຍກັບໃຜມັນກໍສະບາຍ. ຄືຖ່າຍກັບອ້າຍຈຽບ ຫົງກັບໜັງ ໂສພະນາ ໂອ້ຍ ຫຼາຍໆຄົນ ກໍມີແຕ່ຜູ້ມີຊື່ສຽງ ກໍບໍ່ໄດ້ເສຍເງິນອີ່ສັງ. ເຮົາກໍມາເສຍແຕ່ຄ່າໃສ່ນ້ຳມັນອີ່ສັງມາ ກໍ ໂອ້ ເບິດມານີ້ກໍເກືອບເຂົ້າໄດ້ລະ ປະມານເບິດ 2000 2000 ກໍຕົກຢູ່ປະມານ 40 ກວ່າລ້ານ ທີ່ເດີນທາງມາຢູ່ນີ້ເກືອບ 10 ມື້ແລ້ວ ມັນເບິດຫຼາຍ ແຕ່ວ່າເຮົາກໍຄຸ້ມຢູ່. ຄຸ້ມກໍຄືເຮົາໄດ້ຖ່າຍຄລິບຫັ້ນແຫຼະທຸກຄົນເນາະ ໄດ້ຖ່າຍຄລິບກັບ ເຖິງວ່າອາດຈະ ອັນນັ້ນ ເຮົາກໍແບບຍັງກຳໄລໃຫ້ FC ເນາະ. ຄັນຖ່າຍຢູ່ປາກເຊນີ້ກໍໄດ້ຢູ່ ມັນກໍຊິໄດ້ແຕ່ແບບຄລິບແບບເກົ່າໆ ໄປຫານ້ອງຊາຍ ໄປຫານ້ອງຊາຍ ແລ້ວໄປຕະຫຼາດ ໄປຫານ້ອງຊາຍໄປຕະຫຼາດ ເຮັດກິນຢູ່ເຮືອນ ແກງໜໍ່ໄມ້ ມັນກໍຊິໄດ້ສ່ຳນັ້ນ. ຄືນີ້ຖ່າຍລາຍການນີ້ ຂ້ອຍກໍບຸກມາຖ່າຍຫຼາຍໆຄົນ ດຽວກໍຊິຄ່ອຍໆຕັດໃຫ້ທຸກຄົນເບິ່ງເນາະ. ການຕັດມັນກໍຕ້ອງໃຊ້ເວລາປະມານສາມມື້ ສີ່ມື້ໄດ້ຢູ່ຄລິບໜຶ່ງ ເພາະວ່າຕັດນີ້ມັນກໍຕັດຍາກກວ່າເກົ່າທຸກຄົນ. ເຮົາກໍໃສ່ເອຟເຟັກນັ້ນນີ້ ໃສ່ກ້ອງຖ່າຍ ມັນກໍຈະຍາກແດ່ໜ້ອຍໜຶ່ງ ກໍເລີຍແບບຕັດຍາກ ແຕ່ວ່າກໍຊິພະຍາຍາມເຮັດແບບມັນດີໆໃຫ້ທຸກຄົນໄດ້ເບິ່ງນະ. ລົງທຶນມານີ້ນີ້ເພື່ອ FC ທຸກຄົນເລີຍເດ້ເນາະ. ນິຕ້າກໍນັ່ງໂກ້ໆຢູ່ນັ້ນຢູ່ ສົງໄສຢາກລອຍນ້ຳນຳ. ໄປ ດຽວປະມານ 7 ໂມງອອກໄປສົ່ງບ່າວໂຕ້ ຖ່າຍໃຫ້ເພິ່ນເບິ່ງເນາະ. ກຳລັງອອກໄປສົ່ງບ່າວໂຕ້ຢູ່ຄິວລົດເນາະທຸກຄົນເນາະ. ເພິ່ນຕ້ອງຟ້າວເມືອຢູ່ກັບຄຳສີ ເພາະວ່າຄຳສີຢູ່ຜູ້ດຽວ. ຄຳສີມັນເຫງົາທຸກຄົນ. ກໍເລີຍເອົາໃຫ້ບ່າວໂຕ້ກັບກ່ອນຊະ ເພາະວ່າເຮົາກໍຍັງຊິແວ່ຖ່າຍຄລິບຢູ່ອີກສອງມື້ ເພາະວ່າຢູ່ເຮືອນກໍມີຄົນເຝົ້າແດ່ ພໍ່ເຖົ້າກໍຊິເມືອແລ້ວ. ດຽວເຈີກັນຄິວລົດເດີ. ດຽວນີ້ປີ້ລົດກໍ 500 ບາດ ສ່ຳປີ້ຍົນເດ້ ປີ້ລົດກໍ ຄືແຕ່ກີ້ນະ 120,000 ດຽວນີ້ເທົ່າໃດ 320,000 ບໍ່? ຂຶ້ນສາມທົບເນາະ ສອງທົບສາມທົບ. ແຕ່ໂຄວິດມາຂຶ້ນເລີຍນະ. ບໍ່ ແຕ່ນ້ຳມັນມັນແພງຫັ້ນແຫຼະ. ຄືແຕ່ກີ້ນ້ຳມັນລິດໜຶ່ງ 10 ພັນ ດຽວນີ້ກໍສາມທົບ ສາມສີ່ສິບ. ໄປ ມີແຕ່ຝາກຮັກສາບ່າວຄຳສີແດ່ເດີ ຊ່ວງນີ້ເພິ່ນແບບຄົນອົກຫັກ ມັນກໍຕ້ອງມີກຳລັງໃຈຄອຍຄຽງຂ້າງປອບໃຈ ບໍ່ຊັ້ນມັນຊິໄປທາງໃໝ່ເດ້ຄົນເຮົານີ້. ເດະ ເມືອບໍ່? ເບະ ໃນລົດແຫຼະ. ເບະ ເບະ ລົງ ເບະ ເບະ ເບະ. ເຈີກັນປາກເຊເວີຍ. ເອົາໄປໃສ່ລະວ່າມັນ ມາສົ່ງບ່າວໂຕຢູ່ສະຖານີລົດໄຟ ເອີຍ ສະຖານີລົດໄຟນະ ລົດໂດຍສານເນາະທຸກຄົນເນາະ ຂີ່ລົດເມືອ. ເຈີກັນປາກເຊເວີຍ. ເອີ ໂອເຄ thank you ເຈີກັນປາກເຊ. ຝາກເບິ່ງຄຳສີແດ່. ບ່າວໂຕມີວຽກດ່ວນກັບເນາະ ເບິ່ງຄຳສີ ກັບ ກັບໃຜບັດນີ້ ສີ ສີຫຍັງເຮົາອະ ໃຜສີ ໃຜຊິພາເຮົາລົງແລງ. ໄປ ດຽວເຮົາກໍ ມື້ອື່ນເຮົາກໍເດີນທາງກັບເນາະທຸກຄົນເນາະ ແຕ່ວ່າເຮົາກໍຍັງຊິມີແວະຢູ່ ແວະວຽກເຮົາຈັກໜ້ອຍໜຶ່ງ ແລ້ວກໍກັບເຮົາກໍໄດ້. ເປັນຄັ້ງແລກທີ່ມາວຽງ ກໍຢູ່ດົນຂະໜາດ ກໍຄິດຮອດເຮືອນເນາະ. ທີມງານກໍຖ້າຢູ່ພຸ້ນຢູ່ ພໍດີໄປຫຼິ້ນປີໃໝ່ຢູ່ພຸ້ນເລີຍ. ດຽວຊິອອກໄປກິນເຂົ້ານະທຸກຄົນ ມື້ນີ້ໄປຮັບລູກຮັບເມຍ ແລ້ວກໍໄປກິນເຂົ້າ. ບາຍບາຍເດີທຸກຄົນ ເຈີກັນຄລິບໜ້າເດີ. ວ່າມື້ນີ້ຊິໄປຖ່າຍຄລິບ ຫຼືບໍ່ໄດ້ໄປຊ້ຳ ພັກຜ່ອນ. ດຽວຖ້າຕິດຕາມເນາະທຸກຄົນ EP ໃນການຖ່າຍຄລິບເຮົານີ້ກະຄັກແທ້ແນ່ນອນເນາະ. ແລ້ວກໍຝາກເຖິງເດີ ສຳລັບໃຜທີ່ຢາກເປັນສະປອນເຊີເນາະ ສຳລັບໃຜທີ່ມີຜະລິດຕະພັນເນາະ ກ່ຽວກັບການເຮັດກິນ ບໍ່ວ່າຈະເປັນມີນຳເຂົ້າແປ້ງນົວບໍ ລົດດີ ຂະໜໍບໍ ປາແດກບໍ ກໍສາມາດຕິດຕໍ່ເຂົ້າມາໄດ້ເດີທຸກຄົນ. ດຽວເຮົາຊິເຮັດໂຄສະນາໃຫ້ຄັກໆໂລດ. ບາຍບາຍເນາະ ເຈີກັນຄລິບໜ້າເດີ. ຂອບໃຈທີ່ເບິ່ງຄລິບນີ້ຈົນຈົບ. ບາຍບາຍ.